ເອົາຂອງຝາກມາແຕ່ບ້ານມາຝາກເນາະ. ຈື່ຊົງນີ້ໄດ້ ຈື່ແບບເຂົາຫໍ່ແບບນີ້ໄດ້. ຕອບໃຫ້ຖືກເດີ ໃຫ້ຖືກຕາມທີ່ ໄກ່ເຊໂນ. ເອົາໃໝ່ ເອົາໃໝ່. ໄກ່ເຊໂນ. ບໍ່ ຍັງບໍ່ແມ່ນ. ປີ້ງໄກ່ເຊໂນ. ລືມໄດ້ແນວໃດ? ໂອ້ ເກັ່ງ. ຕາມສະບາຍ. ອໍ ຂຶ້ນໄດ້ບໍ່? ໄດ້ເນາະ. ໂອ້ຍ ບໍ່ຂຶ້ນກໍຢ່າ ມັນມືດ. ບໍ່ ຢອກເຂົາຊື່. ມານີ້ ຊິແຫຼະ ພາຝົນຕົກມານີ້ ຖະໜົນທາງແປກເປື້ອນຫຼາຍແທ້ ແຕ່ຂີ້ຕົມ ປະມານນີ້ແຫຼະພີ່ນ້ອງເອີຍ. ເສັດ ໂອ້ຍ ຈັກໜ້ອຍກໍລົດຄາອຶກກະທຶກຂ້າງນອກແຫຼະນີ້ ຍູ້ກັນແຫຼະ. ກີ້ນີ້ກໍລົດທາງອ້າຍເພິ່ນຢູ່ນີ້ກໍສະຕາດເກືອບບໍ່ລອດນີ້ກັນ ວືບໆ ໃກ້ແລ້ວວ່າ. ຈັກໜ້ອຍລົດ ໂອ້ຍ ລອດໄປລາວກະ ໂອ້ຍ ລາວ ມັນນ້ອງປ້ອມເຮັດເດ້. ເນາະ ເນາະ ກໍຖືວ່າຂຶ້ນມາແລ້ວກະນີ້ແຫຼະພີ່ນ້ອງ ເຂົ້າມາຢ້ຽມໄປຢາມທາງນ້ອງປັອບກ່ອນ. ບໍ່ມີຫຍັງຫຼາຍ ມື້ນີ້ກໍເອົາຂອງຝາກຂອງຕ້ອນ ນີ້ຢູ່ນີ້ກິນ ປີ້ງໄກ່ເຊໂນ. ສະບາຍດີ. ຄັກແລ້ວ ນີ້ແຫຼະ ຢູ່ລະວ່າເນາະ. ຢູ່ ຢູ່. ພາໃຫ້ນ້ອງເພິ່ນພາໄປເບິ່ງສວນມັນກີ້ນີ້. ຢູ່ ຢູ່. ເອົາສວນມັນ ເນາະ ໄປເບິ່ງມາແລ້ວມື້ນັ້ນ ມັນກໍບໍ່ງາມ. ແມ່ນ ບໍ່ງາມ ບໍ່ປານໃດດອກມັນລາວກະ ສູດຂອງທາງນ້ອງສອນນີ້ ໂອ້ຍ ຄົນລະຢ່າງເລີຍ. ບໍ່ ຜູ້ນັ້ນສູດງາມບໍ່ຜູ້ນັ້ນ? ໂອ້ຍ ທາງນັ້ນນັ້ນງາມຫຼາຍທາງນັ້ນນະ. ໂອ້ ຄົນລະສູດນະ ຄົນລະສູດ. ອັນນັ້ນລາວຈັກຊິມີຂອງດີຫຍັງສັກຢ່າງຫັ້ນແຫຼະ ໄດ້ງາມ. ໄປຫັ້ນແຫຼະເນາະ. ອອກແລ້ວບໍ່ເຈົ້າ ຈັກໜ້ອຍບໍ່? ໄດ້ອອກ ຄັນວ່ານັ້ນກໍຊິກັບມາອີກນະ. ກັບມາອີກຢູ່. ໂດຍ ໂດຍ. ຊິຂຶ້ນໄປພຸ້ນບໍ່ ຫຼືວ່າແນວໃດ? ເບິ່ງກ່ອນ ເບິ່ງຕົວຈິງກ່ອນ. ຄ່ຳໄວເນາະ ຄ່ຳໄວ ຄ່ຳມືດໄວເດ້. ຝົນຕົກແດ່ ກະເທີນ ຈັກຊິແນວໃດ ໄປແວະ ໄປລົງມາ. ແລ້ວຄ່ອຍກັນ ມັນຄ່ຳແລ້ວກໍຢ່າແລ້ວ ມື້ອື່ນພຸ້ນແຫຼະຈັ່ງວ່າກັນ ທາງຫຼັກໃໝ່ກ່ອນ. ໂອ້ຍເນາະ ເອົາ ສະເດີ ບໍ່ດີເດີ. ໂດຍ ດຽວຂໍໂຕກ່ອນ. ເຈີກັນ ເຈີກັນ. ໄປອັນນີ້ກ່ອນ. ເລື່ອງທີ່ດິນທີ່ທາງເຮົານີ້ຍັງບໍ່ທັນໄດ້ພ້ອມທີ່ຈະຊື້ຫຣອວ່າເນາະ? ກໍໜ້າຈະຍັງຢູ່ດອກ. ເພາະວ່າທີມງານຢູ່ບໍ່ຄົບກັນເດ້. ລໍໃຫ້ພ້ອມໜ້າພ້ອມຕາກັນກ່ອນເນາະ. ແມ່ນ ມີນຳຂ້ອຍກັບພໍ່ຈັນ ບ່າວບຸນ ສາມຄົນນະ. 20 ປາຍລ້ານແລ້ວ. ໂອ້ເນາະ ສາວ ຄັນວ່າເຫຼືອຈາກຫັ້ນກໍຈັ່ງເຮັດເຮືອນເຮັດຊານລາວເນາະ. ຈັ່ງວ່າກັນ ບໍ່ອຶດດອກແນວເຮັດນະ. ແນວເຮັດ ຢ່າງລະແນວ. ມາເບິ່ງເຮືອນຫຼັງນີ້ ສາວວ່າເຮືອນຫຼັງນີ້ລະຂ້ອຍງາມອີ່ຫຼີ. ງາມ ງາມ. ແມ່ນ ງາມແຮງ ງາມແຮງ. ເຮົາເທພື້ນຂຶ້ນໄປຈັກໜ້ອຍນີ້ຍັງບໍ່ໄດ້ນີ້. ໂອ້ຍ ແມ່ນ ເບິດເທົ່ານີ້ນີ້. ເຮືອນດິນອາຍເລີຍນະ. ງາມ ງາມ ຊ່າງມັນເຮັດຄັກອີ່ຫຼີ. ເລີນກໍງາມເນາະ ປັບປຸງໄດ້ເດ້ ຄັກ. ເຮືອນ ຄັນກໍ່ເຂົ້າໄປອີກກໍອີກແບບໜຶ່ງເດ້. ແມ່ນເນາະ ມັນກໍໄປອີກຊ່ວງໜຶ່ງ. ກໍ່ກໍ ຄັນກໍ່ພື້ນນະ ຄັກຢູ່. ນັ້ນແຫຼະ ໄປໃສ ໄປເນາະ ດຽວຊິຄ່ຳມືດເດີ. ໂດຍ ໂດຍ ຫາທາງນ້ອງເພິ່ນກ່ອນເດີ. ໂດຍ ໂດຍ ໄປ ວ່າກັນ. ເຮືອນຫຼັງນີ້ບັດບໍ່ມີຄົນຢູ່ຫຼັງນີ້ເນາະ. ມີພື້ນມີຫຍັງໄວ້ໃຫ້ຈຸ ເຮັດແນວຢູ່ແນວກິນເບິດເລີຍ ແຕ່ວ່າບໍ່ຢູ່ພີ່ນ້ອງເອີຍເນາະ ບໍ່ມີໃຜຢູ່ຈັກຄົນເລີຍ. ເປັນເຮືອນຮ້າງ ເປັນເຮືອນຮ້າງເນາະ. ໂອ້ ຍ່າງມາກາງຄືນກໍສຽວຫຼັງຢູ່ເດ້ນີ້ ເປັນແບບນີ້ພີ່ນ້ອງເອີຍເນາະ. ເອົາເນາະ ເວົ້າໄປເວົ້າມາ ລືມທັກທາຍທັງພີ່ນ້ອງເຮົາເນາະ ພີ່ນ້ອງເນາະ. ໂອ້ ຊິໜາວໆສັ່ນໆແດ່ມື້ນີ້ພີ່ນ້ອງ ເຈັບຄໍຊ້ຳ ຍັງໃນມືຫາຕົ້ມນ້ຳອຸ່ນຢູ່. ແຕ່ວ່າໄຟຟ້ານີ້ລັບ ຈັກມາຫຼືວ່າຍັງນີ້ ຕອນນີ້ກໍພີ່ນ້ອງຈັກເປັນແນວໃດເນາະ ພີ່ນ້ອງເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ມາຢູ່ທີ່ເຂດຂອງທາງນີ້ແຫຼະພີ່ນ້ອງເນາະ ຂອງທາງນ້ອງປັອບ. ເປັນຈັ່ງໃດເນາະ ຍັງເຮັດວຽກເຮັດງານຄືເກົ່າຢູ່ບໍ່? ເນາະ ແມ່ນຫຍັງນີ້ ໄມ້ພື້ນນະ ມາເຮັດຫຍັງອັນນີ້ເນາະ? ເອົາ ເອີ້ນສ່ອງຫາເບິ່ງກ່ອນເນາະ ຢູ່ໃສເດ້? ຢູ່ເຮືອນຄົວລາວພີ້ບໍ່? ຫຶ ຄືສຽງແວ່ວໆ ໃສພີ່ນ້ອງ ຢູ່ນີ້ບໍ່? ເອົ້າ ຄືວ່າໄດ້ຍິນສຽງຢູ່. ອໍ ເນາະ ເຮືອນຫຼັງນັ້ນກໍງາມດີໆນີ້ພີ່ນ້ອງເອີຍເນາະ. ເອົ້າ ອ້າຍນຶກວ່າເຈົ້າຢູ່ນີ້ ຄືວ່າສຽງຢູ່ນີ້ນະ ອ້າຍມາສ່ອງ ຫຼືວ່າບໍ່ໄດ້ຍິນ. ເອົາໄປເກັບຜ້າ. ເອົາມາແຕ່ເທິງເຮືອນນີ້ບໍ່? ບໍ່ ເກັບເອົາມາແຕ່ ໂດຍໆ ເອົາເນາະ. ສະຫວັດດີ. ສະບາຍດີ. ເຮີ້ຍ ເວົ້າໄທໄດ້ກິນນີ້ເນາະ. ລືມ. ເອົາ ເຈົ້າເວົ້າໃໝ່ຢູ່ຫາ ໃດໆກໍກິນນີ້ ເລີ່ມໃໝ່ກໍໄດ້. ສະຫວັດດີ. ເອົາ ສະຫວັດດີນີ້ ໂດຍ ຢູ່ໄທພຸ້ນເດ້ເນາະ. ໂດຍ. ຢູ່ລາວເຮົາເດ້ຊະ? ສະບາຍດີ. ເອົາ ໂດຍ. ສະບາຍດີຢູ່ລາວເຮົາເນາະ. ໂດຍ. ເປັນຈັ່ງໃດເນາະ ອ້າຍກໍຫາກໍມາຮອດມື້ນີ້ ມາກໍມາກັບຟ້າກັບຝົນ ແລ້ວກໍເຈັບຄໍນຳແດ່ ບໍ່ສະບາຍ. ອໍ ໄຂ້ຫວັດລົງຄໍ. ໂດຍ. ຕາກຝົນບໍ່? ຄັນຊິວ່າຕາກຝົນກໍແມ່ນ ກັບ ໂດຍ ບໍ່ສະບາຍແຕ່ມື້ວານນີ້ກໍແມ່ນ. ໂດຍ. ເພາະວ່າພາຄອບຄົວໜຶ່ງຂ້າມໄປໄທມື້ວານນີ້ ໄປກັບບ່າວຈັນ. ໂດຍ. ມື້ນີ້ເປັນຈັ່ງໃດ ເຮັດວຽກງານຄືເກົ່າຢູ່ບໍ່ເນາະ? ໂດຍ. ຢູ່ໝ່ອງເກົ່າເນາະ? ໂດຍ. ເປັນຈັ່ງໃດ ເງິນເດືອນອອກແລ້ວບໍ່? ອອກແລ້ວ. ເຮີ້ຍ ເທົ່າໃດນະ? 2 ລ້ານ. 2 ລ້ານເຕັມເລີຍບໍ່? ໂດຍ. ໂອ້. ບໍ່ ເຂົາຫັກນຳແດ່. ຫັກແບບໃດນະ? ເຮົາຂາດເດ້. ສະເພາະມື້ວັນທິດນີ້ບໍ່? ໂດຍ ແລ້ວກໍມື້ວັນອື່ນນຳເຮົາຂາດ. ເອົາ ສະຫຼຸບນີ້ເທົ່າໃດກໍກັນແນ່? ໄດ້ ລວມຄ່າຫັກຄ່າຫຍັງມາໄດ້ເທົ່າໃດ? ໄດ້ປະມານລ້ານເທົ່າໃດ? ລ້ານຫົກບໍ່ ຫຼືວ່າລ້ານຫ້າ? ປະມານລ້ານຫົກລ້ານຫ້າ. ອໍ ກໍຊິຢູ່ລາວໆປະມານເກືອບ 2,000 ກວ່າບາດ ພີ່ນ້ອງ ເດືອນໜຶ່ງເນາະ. ໂດຍ. ໂອ້ ເອົາ ດີແລ້ວເນາະ. ໂດຍ ໃຄກວ່າບໍ່ມີແນວເຮັດເນາະ. ໂດຍ. ລ້ານສອງລ້ານນີ້ກໍເພື່ອຊິຫາໄດ້ນີ້ ໂອ້ຍ ບໍ່ແມ່ນງ່າຍໆເດ້ພີ່ນ້ອງ. ໂດຍ. ເອົາ ຫັ້ນແຫຼະເນາະ. ໂດຍ. ອັນເປັນຈັ່ງໃດຊະ ເຮັດຫຍັງຢູ່ຫຍັງກິນນ້ອງມື້ນີ້? ບໍ່ມີແນວກິນເລີຍ. ບໍ່ໄດ້ອັນນັ້ນບໍ່ ບໍ່ໄດ້ໄປກ້ານໃຫ້ຢູ່ໃຫ້ກິນບໍ່? ເບິດແລ້ວ ເພາະວ່າເມື່ອວານນີ້ໄປກ້ານໄດ້ແຕ່ໜ້ອຍດຽວ ແລ້ວເຂົາກິນ ມາເຊົ້ານີ້ກໍເບິດ. ມາເຊົ້ານີ້ກໍເບິດ. ໂດຍ. ເອົາ ພໍດີເລີຍ ເອົາຂອງຝາກມາແຕ່ບ້ານມາຝາກເນາະ. ຈື່ຖົງນີ້ໄດ້ ຈື່ແບບເຂົາຫໍ່ແບບນີ້ໄດ້. ຫັ້ນນະ ຍັງບໍ່ທັນໄດ້ເວົ້າວ່າຫຍັງຊິສະເຫຼີຍ. ເອົາ ໃຫ້ເຈົ້າສະເຫຼີຍເລີຍ. ເອົາ ແມ່ນຫຍັງ? ເອົາ ແມ່ນບໍ່? ເຈົ້າວ່າແມ່ນຫຍັງ? ເອົາ ໄກ່. ໄກ່ຫຍັງ? ເອົາ ຕອບໃຫ້ຖືກເດີ ໃຫ້ຖືກຕາມທີ່ ໄກ່ເຊໂນ. ເອົາໃໝ່ ເອົາໃໝ່. ໄກ່ເຊໂນ. ບໍ່ ຍັງບໍ່ແມ່ນ. ມັນຕ້ອງມີໄມ້ໃດ໋. ແມ່ນບໍ່? ມັນຕ້ອງມີໄມ້ຈັບ. ກໍຮ້ອງເລີ່ມຕົ້ນໃດໆກ່ອນ. ຕອບໄດ້ ອ່ະ ອ້າຍໃຫ້ມອບໃຫ້ເລີຍ. ຕອບບໍ່ເປັນແລ້ວນີ້. ເອົາ ຈັບເດ້ ຈັບໄມ້ແລ້ວກະຍັງເພິ່ນໜີບມັນເດ້ ເລີ່ມຕົ້ນນະ. ປີ້ງໄກ່ເຊໂນ. ລືມໄດ້ແນວໃດ? ໂອ້ ເກັ່ງເວີຍເນາະ. ໂດຍ. ເພາະວ່າເຫັນຢູ່ເດ້ ແບບຄົນເອົາລົງບັກຫຼາຍໆ. ເຂົາຂີ່ລົດສອງແຖວມາ ແລ້ວເຂົາແລ່ນມາຂາຍບໍ່? ຈີ້ຈົນໃສ່ຕາບໍ່ໄດ້ ເຫັນບໍ່? ໂດຍ. ປີ້ງໄກ່ ປີ້ງໄກ່ເດ້ ເອົາຍັດໃສ່ຈົນຕຳຕາພຸ້ນແຫຼະ. ໂດຍ. ຈັ່ງເທື່ອກະ ຫັ້ນແຫຼະພີ່ນ້ອງເອີຍ. ຄັນຄົນອາດຊິຫິວແດ່ໜ້ອຍໜຶ່ງ ອາດຊິກັດກິນເລີຍກໍໄດ້. ກັດກິນເລີຍໂລດແຫຼະ ແຕ່ວ່າກໍຕ້ອງຈ່າຍເງິນ. ໂດຍ. ອັນນັ້ນມັນເປັນການຄ້າການຂາຍເນາະ. ໂດຍ. ຄັນຊິເວົ້າກະ ຖ້າມຸມມອງຄັນຊິເວົ້າກະ ຖ້າເຮັດແບບຊັ້ນກໍບໍ່ດີປານໃດເນາະ. ໂດຍ. ມັນນີ້ຢູ່ແນວກິນນີ້ເປັນຈີ້ໃສ່ປາກໂລດ ຂຶ້ນໄປໂລດ. ເອົາຫັ້ນແຫຼະເນາະ. ໂດຍ. ຕອບຖືກພີ່ນ້ອງ. ເອົາຫັ້ນແຫຼະເດີ ເປັນຂອງຝາກຂອງຕ້ອນ. ຂອບໃຈ. ປີ້ງໄກ່ເຊໂນ. ໂດຍ. ຕ້ອງຂຶ້ນຄຳວ່າປີ້ງໄກ່ເຊໂນ ກໍຄື ໂດຍ ຄືຈົບເລີຍບັດນີ້ ບໍ່ມີຫຍັງແລ້ວລະເນາະ. ໂດຍ. ຄັນຊິເວົ້າກັນ. ແຕ່ວ່າຈູ້ໄຟໃຫ້ອຸ່ນກ່ອນເດີ. ໂດຍ ມັນຈັ່ງອັນນີ້ຈັ່ງແຊບເນາະ. ໂດຍ. ໂດຍ ເຈົ້າໄປນັ່ງອັນກ່ອນກໍໄດ້ ນັ່ງນີ້ ນັ່ງນີ້ກ່ອນກໍໄດ້ ດຽວຊິຖາມ. ບໍ່ ຂຶ້ນໄປເທິງພຸ້ນກໍໄດ້ ມັນຍັງເບັນຢູ່ພີ່ນ້ອງ. ຢູ່ອັນນີ້. ນັ່ງຊານນີ້ກໍໄດ້ ທາງລະບຽງຫັ້ນແຫຼະ. ໂອເຄ ເອົາເນາະ ກ່ອນອື່ນ ຂໍສະແດງຄວາມຍິນດີນຳໄວ້ກ່ອນລ່ວງໜ້າເດີ ເລື່ອງ ແມ່ນບໍ່ ທີ່ດິນ. ໃກ້ຊິໄດ້ແລ້ວບໍ່? ເອົ້າ ເພາະວ່າງົບພໍແລ້ວເດ້. ໂດຍ. ງົບພໍແລ້ວ ຈັ່ງໃດກໍໄດ້. ໂດຍ. ແຕ່ວ່າຊິໄດ້ຢູ່ນີ້ ຫຼືວ່າຢູ່ໃສກໍຍັງບໍ່ຮູ້ອັນນີ້ເນາະ. ໂດຍ ຕ້ອງ ແຕ່ກໍດີໃຈເບິດ. ເພາະວ່າມັນກໍຊ່ຳ ຄັນຊິເວົ້າກໍຊ່ຳອັນນີ້ແຫຼະເນາະ. ໂດຍ ມັນກໍເປັນຂອງເຈົ້າຫັ້ນເດ້. ໂດຍ. ອ້າຍກໍໄດ້ດີໃຈກ່ອນລ່ວງໜ້າຫັ້ນນະ ເພາະວ່າ ໂດຍ ເຮົາສາມາດລະດົມເປີດສົມທົບ ໂດຍ ຊື້ທີ່ດິນໃຫ້ກໍຖືວ່າສຳເລັດເນາະ. ໂດຍ ແຕ່ວ່າແຄ່ຍັງຂັ້ນຕອນຍັງບໍ່ທັນໄດ້ຊື້. ໂດຍ. ແຄ່ນັ້ນເອງ. ໂດຍ. ແລະ ພີ່ນ້ອງ ກໍກ່ອນອື່ນກໍນີ້ແຫຼະເນາະ ກໍຂອບມຸກຂອບໃຈທາງປ້າລຸງ ທາງພີ່ນ້ອງ. ໂດຍ. ໃນຊ່ອງທີມງານເນາະ ທີ່ມີສ່ວນຮ່ວມໃນຄັ້ງນີ້ ເຄສຂອງທາງນ້ອງປັອບ ພີ່ນ້ອງເນາະ. ກໍຕ້ອງຂອບໃຈພວກທາງຜູ້ໃຫຍ່ໃຈດີເພິ່ນຫຼາຍໆເດີ ທາງອ້າຍໆເອື້ອຍໆເຂົາ. ໂດຍ. ເອົາຫັ້ນແຫຼະພີ່ນ້ອງເນາະ ຄືທາງໝູ່ຊຽງເຂົ້າມາທຸກຄັ້ງທຸກຄລິບນີ້ກະຄືຢາກຜັກດັນ ຢາກໃຫ້ທາງນ້ອງເພິ່ນໄດ້ຮັບໂອກາດ ໂດຍ ຈາກທາງຜູ້ເມດຕາ ທາງຜູ້ໃຫຍ່ໃຈບຸນ. ໂດຍ. ທາງຄອບຄົວ ໃຫ້ນ້ອງເພິ່ນຮັບແນວດີໆເນາະ. ໂດຍ. ຖືວ່າມື້ນີ້ກະສຳເລັດໄປຂັ້ນຕອນໜຶ່ງແລ້ວພີ່ນ້ອງ ເຫຼືອແຄ່ຊື້ເນາະ. ໂດຍ. ລຸ້ນນຳກັນຊື້ວ່າຊິຊື້ຢູ່ໝ່ອງໃດ ແຕ່ວ່າກໍຢາກ ຫຍັງກໍແລ້ວແຕ່ ຂໍໃຫ້ ໂດຍ ຜ່ານພົ້ນໄປດ້ວຍດີ. ໂດຍ ຂອບໃຈ. ບາງເທື່ອນີ້ເຮົາມີເງິນຢູ່ ແຕ່ວ່າເຮົາຊື້ນີ້ກໍບໍ່ໄດ້ເດ້. ໂດຍ ມັນຍາກ. ມີເງິນແຕ່ວ່າບໍ່ສາມາດຊື້ທີ່ດິນໄດ້ ເປັນຫຍັງ ໂດຍ ຈັ່ງວ່າຊັ້ນ? ບາງເທື່ອນີ້ ຖ້າເຮົາເຊື່ອໃນບຸນໃນວາສະໜານີ້ ໂດຍ ບຸນເຮົາຍັງບໍ່ຮອດ. ໂດຍ. ມີເງິນຢູ່ແຕ່ຊື້ບໍ່ໄດ້. ໂດຍ. ເນາະ ຍົກຕົວຢ່າງຄືຊິເອົາດິນຢູ່ພື້ນນີ້ນີ້. ໂດຍ. ມີເງິນຢູ່ ປັກມັນຫາກມີແນວອື່ນ ໂອ້ຍ ຂ້ອຍບໍ່ຂາຍ. ຖືວ່າແລ້ວ. ເຈົ້າຊິໄປເອົາດິນຕົວເທິງທີ່ເຮົາຍ້າຍໄປລໍຫັ້ນ ເຈົ້າຂອງເພິ່ນນັ້ນກໍບໍ່ຂາຍ. ວາສະໜາບໍ່ເຖິງລະ. ໄປທາງໃດບາດນີ້? ບໍ່ຮູ້ແລ້ວ. ມັນງົມງາຍເດ້ບາດນີ້ເນາະ. ໂດຍ. ຫັ້ນແຫຼະ ເພາະສະນັ້ນກໍມີແຕ່ຢາກໃຫ້ເລື່ອງລາວດີໆ ໂດຍ ໃຫ້ຜ່ານໄປພີ່ນ້ອງ ກຳລັງຊິຮອດນີ້ແຫຼະ ທາງນ້ອງປັອບ. ໂດຍ. ເນາະ. ໂດຍ. ກໍມີແຕ່ຢາກໃຫ້ແນວດີໆຫັ້ນແຫຼະພີ່ນ້ອງ ເຂົ້າມາ. ທາງແມ່ເລີຍ ນ້ອງນຸ່ງໄປໃສເບິດນ້ອງ? ໄປຢູ່ເຮືອນນ້າບ່າວ. ເຮືອນຢູ່ນ້າບ່າວ? ໂດຍ. ເອົ້າ ເຮັດຫຍັງນະປຶກ? ເຂົາລວມໄປຢູ່ພຸ້ນ ເຂົານັ່ງຫຼິ້ນ ແລ້ວກໍ ເຂົາເອົາເຂົ້າກະຕິບເຂົ້າໄປກິນຢູ່ພຸ້ນແລ້ວ ເພາະວ່າທາງນ້າບ່າວເຂົາໄປເຮືອນປູ່ເຮົາ ຢູ່ທາງວິລະບູລີ. ອໍ ໄປພຸ້ນບໍ່? ໂດຍ. ເອົາໄປຫຍັງນະເນາະ? ໄປເຮັດວຽກບໍ? ແບບໄປຊ່ອຍວຽກປູ່ເຮົາ. ໄປຊ່ອຍວຽກງານ. ໂດຍ. ຕັດໄມ້ບໍ? ຂ້ອຍກໍບໍ່ຄ່ອຍຮູ້ປານໃດນີ້. ມາແລ້ວບໍ່? ຍັງ. ນອນຢູ່ພຸ້ນເລີຍເນາະ? ໂດຍ. ເປັນຈັ່ງໃດມື້ນີ້ ໄພພື້ນເຮົາຜ່າແລ້ວເບິດແລ້ວບໍ່? ຍັງ ຍັງບໍ່ໄດ້ຜ່າ. ເມື່ອກີ້ນີ້ພາທາງບ່າວລີໄປເບິ່ງສວນມັນ. ອໍ ສວນທີ່ອັນໝ່ອງ ໂດຍ ໄປມື້ນັ້ນບໍ່? ໂດຍ. ຍິນຢູ່ ຍິນລາວເວົ້າໃຫ້ຟັງຢູ່. ໂດຍ. ໂອ້ ໄຄຢູ່ເນາະ ໄຟມາເດ້. ໂດຍ ມາແລ້ວ. ພີ່ນ້ອງເອີຍ ເອົາ ກ່ອນອື່ນຊະ ໄດ້ຢືນຢູ່ມຸມມອງນີ້ກໍເວົ້າເລື່ອງບ້ານເນາະ ບາດນີ້. ໂດຍ. ເຮົາຍ່າງໄປເບິ່ງໄດ້ບໍ່ນ້ອງ? ໄດ້. ໄປເບິ່ງກ່ອນພີ່ນ້ອງເອີຍ ບໍ່ໄດ້ແຕກຕ່າງກັບເຮືອນຫຼັງ ເອົາໄວ້ອັນນີ້ກ່ອນ ດຽວມາຊິໄປ ໂອ້ ແມ່ນແລ້ວ ເອົາໄວ້ໄດ້ ຈັກໜ້ອຍລົດຫາຍລົດຫ້ວຍ ບໍ່ໄດ້ກິນຈ້ອຍໄດ້. ໂດຍ. ໂອ້ຍ ເຮົາຕ້ອງຈົ່ງໄວ້ດີໆ ເພາະວ່າຂອງອັນນີ້ຫັ້ນ ເຮົາຫາຍາກ ແຖວບ້ານເຮົາບໍ່ມີໃດ. ແມ່ນຫຍັງເກາະ? ປີ້ງໄກ່ເຊໂນ. ສ່ວນຫຼາຍນີ້ເຂົາເຈົ້າມີແຕ່ເປັນພວກອັນເຮັດອັນນີ້ເນາະ. ໂດຍ. ຍ່າງໄປເບິ່ງເຮືອນຫຼັງນັ້ນກ່ອນພີ່ນ້ອງເອີຍ. ໂອ້ ເນາະ ໃຫຍ່ດີໆນີ້. ໃຫຍ່ ແລ້ວກໍໂຕນີ້ກໍງາມຄືກັນ ແຕ່ວ່າງາມຄົນລະແບບກັບໂຕນັ້ນ. ງາມ ເບິ່ງກ່ອນພີ່ນ້ອງເນາະ. ໂດຍ. ເປັນຊົງນີ້ຊິເປັນຊົງຈອມເນາະ ເພິ່ນຮ້ອງນີ້ ຊົງຄົວ ສາມຫຼັກ. ໂອເຄ ເອົາ ຢືນຢູ່ນີ້ແຫຼະເນາະ ຢູ່ນີ້ກໍໄດ້ ຢືນເບິ່ງຢູ່ນີ້ແຫຼະ. ຂໍອະນຸຍາດມາເບິ່ງເຮືອນເດີ. ເຮືອນງາມ ເຮືອນງາມ ເບິ່ງກ່ອນ. ຕາມສະບາຍ. ອໍ ຂຶ້ນໄດ້ບໍ່? ໄດ້ນຳ. ໂອ້ຍ ບໍ່ຂຶ້ນກະຢ້ານມັນມືດ. ບໍ່ ຢອກເຂົາຊື່. ປາໂທ້ເນາະ ຈັກເສົານີ້ນ້ອງ ນັບເບິ່ງຢູ່ຫະ. ອັນທາງນີ້ສີ່ ອັນນີ້ສີ່ ແຖວລະສີ່ບໍ່? ແລ້ວແຖວນີ້ສີ່ ສີ່ນີ້ປະມານ 12. ສີ່ ສີ່ ແປດ 12. 12 ແຖວລະສີ່ເນາະ. ໂດຍ. ແຕ່ວ່າເສົາໄມ້ພີ່ນ້ອງເອີຍ. ເຮືອນຊົງນີ້ກໍງາມເດ້ພີ່ນ້ອງເອີຍ. ໂດຍ. ແຕ່ວ່າຊິຍົກຄ້າຍໆກັບ ຄືເຮືອນ ຄ້າຍໆກັບເຮືອນນ້ອງມາຍຫັ້ນແຫຼະ ແຕ່ວ່າຕອນນີ້ມັນຊິມີຈອມມາເພີ່ມອີກ. ປ້າ ຈັກລ້ານເດ້ນີ້ເນາະ. ໂອ້ ດີໆ. ໂອ້ ເປັນເຮືອນອັນນ່າ ຄົນຢູ່ໃນບ້ານນີ້ເລີຍບໍ່ນ້ອງ? ໂດຍ. ນີ້ລົງໄປນີ້ກໍທາງເນາະ. ທາງ ທາງຫຼວງພີ່ນ້ອງ. ຄືກັບເຂົາຢູ່ທາງນີ້ກໍໄດ້ ເຂົາມາຢູ່ເຮືອນຂ້ອຍເອົາລົດໃຫຍ່ໄປກໍໄດ້ ແຕ່ວ່າເຂົ້າໄດ້ນະ ເຫັນຢູ່. ລົດໄຖເພິ່ນເຂົ້າໄດ້. ໂອ້ ເນາະ. ໂດຍ. ຄັກອີ່ຫຼີນີ້ພີ່ນ້ອງເນາະ. ມື້ນີ້ຂ້ອຍບໍ່ໄດ້ໜ້າບູດແລ້ວແມ່ນບໍ່ ມັກຍິ້ມ. ເອີ ວ່າຢູ່ໄດ໋ເນາະ. ໂດຍ. ເອີ ມື້ນີ້ມາຮອບນີ້ຄືວ່າຍິ້ມຕະຫຼອດເນາະ. ໂດຍ. ຄືແບບ ບໍ່ ຂໍອະນຸຍາດນຳ ຄືແບບຄືເຂີນແບບໜຶ່ງນະເນາະ. ໂດຍ. ຈະວ່າມີຂ່າວດີທາງບໍ່ດີບໍ່ຈັກ. ໂດຍ. ບໍ່ມີ ແຕ່ວ່າມີແລ້ວ ມີແຕ່ວານນີ້ ຕອນ ມື້ວານນີ້ບໍ່? ໂດຍ. ແມ່ນຫຍັງລະເນາະ? ທາງລາວແຈ້ງແລ້ວບໍ່? ແຈ້ງແລ້ວ. ອໍ ເລື່ອງຫຍັງເກາະ? ເລື່ອງເງິນ ແບບມີຄົບແລ້ວ ທາງອ້າຍເພິ່ນມີປະມານ 6 ລ້ານປາຍ. ເປັນເງິນກີບເຮົາເນາະ? ໂດຍ ເປັນເງິນກີບ. ເລີຍຍິ້ມ ກໍເລີຍມີກຳລັງໃຈແດ່ເນາະບາດນີ້. ໂດຍ. ໂອ້ຍ ຄືອ້າຍເວົ້ານະ ຍິ້ມ ຍິ້ມເຂົ້າໄວ້ ຍິ້ມຫຼາຍໆ ຍິ້ມຫຼາຍໆ ຍິ້ມຫຼາຍໆ. ແນວດີໆເຂົ້າມາ. ໂດຍ. ອັນໜ້າບູດນັ້ນມັນຈັກແນວໃດເນາະ. ໂດຍ. ມັນບໍ່ຄ່ອຍຢາກອັນນີ້ປານໃດພີ່ນ້ອງ. ໂດຍ. ຕາມທີ່ເຮົານີ້ ແຕ່ວ່າສ່ວນຫຼາຍຄືອ້າຍນີ້ບໍ່ຄ່ອຍຍິ້ມໄດ໋ ມີແຕ່ໜ້າບູດໄດ໋. ຄືວ່າເຂົາກໍບອກຢູ່ ໂອ້ ເຫັນເບົາລີ ທັງເບົາລີມານີ້ມ່ວນ ຫົວບັກຫຼາຍໆ ມັນບໍ່ຫົວເດ້ ເວົ້າເທື່ອໜຶ່ງຫົວໄປແລ້ວສອງສາມເທື່ອ. ເອີ ເອົາ ຫັ້ນແຫຼະ ມັນກໍເປັນອັນນີ້ເນາະ. ໂດຍ. ເປັນການເວົ້າການຈາ ໂອ້ຍເນາະ ເອົາ ໂດຍ ງາມໆເນາະ ໄປເຮົາຊະເນາະ ເອົາສ່ຳນີ້ກ່ອນກໍໄດ້. ໂດຍ ບໍ່ທຳມະດາ. ລໍໃຫ້ເຂົ້າພາເຂົາຍັງຈັ່ງມາຍ່າງມາເບິ່ງ. ໂດຍ. ອັນນີ້ເຮືອນເພິ່ນກໍ ໂຕນີ້ກໍຢູ່ນີ້ ອັນນີ້ເນາະ. ໂດຍ. ຕໍ່ໜ້ານີ້ ເອີ ມື້ນີ້ອັນມາແຕ່ເຮັດງານນີ້ ຂີ່ລົດທາງອັນໂຮງງານມາບໍ່ເນາະ? ແມ່ນ ເອົາລົດຫົວໜ້າໄປ ບ່ອນທາງເຮົາຊິຂຶ້ນຫັ້ນ ແບບມັນລື່ນແດ່ໜ້ອຍໜຶ່ງ ເກືອບລົ້ມ. ອໍ ມັນຝົນຕົກເດ້ມື້ນີ້ເນາະ. ໂດຍ. ເອີ ເນາະ ມັນຍັງສວນໃຜຊະນີ້ເນາະ? ສວນແມ່ເຮົາ. ປູກຫຍັງກໍນີ້ນະ? ແຕ່ກີ້ຫັ້ນເຂົາຊິປູກໝາກ ບ່ອນນີ້ເຂົາຊິປູກເປັນໝາກແຕງ ແລ້ວກໍປູກຜັກບົວ ຜັກຫອມ ພໍໄດ້ກິນ. ນີ້ເດ້ນີ້ ມີຢູ່ເດ້ນີ້ ແມ່ນບໍ່? ຜັກອີ່ຕູ່ເດ້ນີ້ ລົມເບິ່ງ ແມ່ນບໍ່? ແມ່ນ. ເອີ ໂອ້ຍ ດູແລນີ້ເຫັນຫົວເນາະ. ໂດຍ. ອັນນີ້ໃຫ້ພັງລັກໃຫ້ມັດຂຶ້ນອີກນີ້ ນີ້ ບໍ່ໃຫ້ເປັດໄກ່ກາເຂົາ. ເອົາ ລໍໃຫ້ມັນເປັນພື້ນທີ່ຂອງເຮົາຮ້ອຍກ່ອນເນາະ. ໂດຍ. ຈັ່ງລຸຍບາດນີ້ ລຸຍໃໝ່ ຫາສຽມຫາພ້າມາເລີຍ. ໂດຍ. ກົກໄມ້ກົກຕອກແຖວນີ້ ໄມ້ກະບໍ່ໃຫ້ສັບໝົດ ບໍ່ໃຫ້ຫົກໃດ໋. ໂດຍ. ໃຫ້ເຫຼື້ອມມາບໆເດີ ໂດຍ ບາດນີ້. ໂດຍ. ຂີ້ເຫຍື້ອຂີ້ໃຍແຖວນີ້ຈັບຈູດເດີ ໂດຍ. ໂດຍ. ບໍ່ທຳມະດາ ຖ້າໃຫ້ມັນມີກ່ອນ. ເອີ ເນາະ ຫັ້ນແຫຼະ ກະລໍລຸ້ນເບິ່ງນຳກັນເນາະ ໂດຍ ເລື່ອງທີ່ດິນ ວ່າຊິຊື້ມື້ໃດວັນໃດ ນີ້ກະໃຫ້ທາງທີມງານຜູ້ທີ່ມີງົບໄປໜ້ອຍ. ໂດຍ. ຜູ້ທີ່ມີງົບນະ ວ່າຊິຊື້ມື້ໃດວັນໃດ ກະຈັ່ງເຮົາກະເປັນຜູ້ຕິດຕາມ. ໂດຍ. ຕິດຕາມແລ້ວຄອຍຈອບຄອຍສ່ອງເບິ່ງໄດ້ບໍ່ເນາະ. ໂດຍ. ສຸດທ້າຍກໍຄືຫັ້ນແຫຼະພີ່ນ້ອງ ກໍມີແຕ່ສະແດງຄວາມຍິນດີນຳ. ໂດຍ. ໂອ້ເນາະ ຮູ້ສຶກວ່າທາງນ້ອງເພິ່ນນີ້ລ່າເລີງພີ່ນ້ອງເນາະ. ໂດຍ. ໄດ້ຮັບຂ່າວດີກໍ ໂອ້ຍ ດີໃຈນຳເນາະ ແຕ່ກ່ອນໜ້ານີ້ ບໍ່ຄ່ອຍຢາກຍິ້ມ ແລ້ວກໍມີຖາມ ມີແຕ່ບາງເທື່ອກໍເຮົາຖາມສອງສາມຮອບຈັ່ງຄຳໜຶ່ງເນາະ. ໂດຍ. ດີໆເນາະ ມີການເວົ້າການຈາ ມີການພັດທະນາຂຶ້ນໄປເລື້ອຍໆ. ໂດຍ. ຢ້ຽມເນາະ. ໂດຍ. ເພາະວ່າຄົນເບິ່ງຄົນຊົມ ຜູ້ທີ່ເວົ້າ ຜູ້ທີ່ຟັງ ຜູ້ທີ່ເບິ່ງນີ້ ເພິ່ນກະຢາກຕິດຕາມຮັບຊົມ. ໂດຍ. ມີການເວົ້າມາລະຍາດ ແລ້ວກະເວົ້າຫຼາຍ. ໂດຍ. ເວົ້າມ່ວນຈັ່ງຊີ້ນະ ເພິ່ນກະ ໂດຍ ມັນຊິທຳໃຫ້ເຮົານັ້ນໜ້າຕິດຕາມ. ໂດຍ. ເບິ່ງແຍງ ຄືເຮົາເຮັດແນວກິນຫັ້ນແຫຼະເນາະ. ໂດຍ. ເຮົາໃສ່ແປ້ງນົວຫຼາຍກະແຊບ. ແມ່ນ ເຫັນຢູ່ບໍ່ໃນຄລິບຂ້ອຍຫັ້ນ? ແບບໃດກໍ? ຄລິບທາງບ່າວບຸນວັນປາບໍ ເອົາລົງ ເຮົາເຮັດກິນແກງໜໍ່ໄມ້ ຫຼືວ່າເຮັດກິນຂຽດບໍ ເຮົາໃສ່ແບບແປ້ງນົວຫຼາຍໆ ໃສ່ຫຼາຍແຊບຫຼາຍ. ເວົ້າງ່າຍໆ ບໍ່ເອົານຳໂຕນີ້ ຂະໜາດບໍ່ໄດ້ໃສ່ນີ້ ຜົມກໍຊິຫຼົ່ນເບິດແລ້ວນີ້. ແມ່ນບໍ່? ສະເພາະຜົມຂ້ອຍຄືຫຼົ່ນເບິດ. ມັນບໍ່ແມ່ນດອກ ມັນບໍ່ໄດ້ດີປານໃດເດ້. ແມ່ນບໍ່? ມັນທຳໃຫ້ກ່ຽວກັບຜົມຫຼົ່ນ ຫຼືວ່າກ່ຽວກັບເຊວຫຍັງຫັ້ນແຫຼະ ຕາມທີ່ເພິ່ນເວົ້າມາຫັ້ນນະ. ໂດຍ ຜົມຂ້ອຍບາງຢູ່ແລ້ວ ແລ້ວແບບດຽວນີ້ມັນຫຼົ່ນແລ້ວ ແບບຊິບໍ່ມີຜົມຄຸມຫົວແລ້ວ. ຊື້ວິກມາໃສ່ເອົາເນາະ ຊື້ຜົມປອມເອົາ. ແມ່ນບໍ່? ໄດ້ຢູ່ເຕ້. ໃສ່ຜົມປອມມາສະຫຼັບລ້າງເອົາ. ແຖວນີ້ຍັງບໍ່ມີນະ. ມີຂາຍຢູ່. ບໍ່ເຫັນ. ໄປຊະເນາະ ຍ່າງໄປພຸ້ນກ່ອນບາດນີ້ພີ່ນ້ອງ. ຫັ້ນແຫຼະ ໂອເຄ ຍັງ ມື້ນີ້ກະຖືວ່າຄ່ຳມືດແດ່ຈັກໜ້ອຍ. ໂດຍ. ໂອ້ ມື້ນີ້ມາກັບທາງນັ້ນບໍ່ ທາງບ່າວປະທານປ້ອງເນາະ. ມື້ນີ້ແຫຼະ ຕູນ ຈະໄດ້ເມືອແລ້ວບໍ່ ຫຼືວ່າແນວໃດເນາະ? ເຂົາເຈົ້າຖ້າຢູ່ຫັ້ນຢູ່. ອ້າຍເພິ່ນມາຢູ່ນີ້ນຳບໍ່? ໃຜ? ເຈົ້າບອກເດ້. ເຈົ້າວ່າຫຍັງເກາະ? ເມື່ອກີ້ນີ້ອ້າຍບອກວ່າຜູ້ໃດມານຳອ້າຍນະ. ໄປຍ່າງໄປເບິ່ງກໍໄດ້. ໂອເຄ. ຮັບຮອງເຈົ້າກໍ ຄັນວ່າເຈົ້າຕິດຕາມໃນຄລິບເຈົ້າກໍຮູ້ ຄັນວ່າເຈົ້າບໍ່ໄດ້ຕິດຕາມກໍແມ່ນບໍ່ຮູ້. ແຕ່ວ່າໃຫ້ທາຍວ່າໜ້າຕານີ້ຊິເປັນໃຜ ຊິຄ້າຍຄືໃຜເນາະ. ເອົາ ດຽວມາ. ໂອ້ ຮະ? ທາງບ່າວຕູນ. ບໍ່ ອີກຄົນໜຶ່ງ ມີອີກຄົນໜຶ່ງ. ໂອ້ຍ ອີກຄົນໜຶ່ງເຄີຍມາຢູ່ບໍ່? ບໍ່. ມັນບໍ່ເຄີຍ ກໍຖືວ່າແລ້ວ. ດຽວມາປິດຄລິບຢູ່ນີ້ໄດ້ກໍໄດ້ພີ່ນ້ອງ. ມາສະບາຍດີທາງອ້າຍເພິ່ນກ່ອນກໍໄດ້ເນາະ. ໂດຍ ໄປພຸ້ນ ໄປສະບາຍດີທາງອ້າຍເພິ່ນກ່ອນກໍໄດ້. ໄມ້ເດ້. ບໍ່ ເຈົ້ານະຍ່າງໄປກ່ອນ. ໂອເຄ. ໂອ້ ໄດ້ຮັບຂ່າວດີ ຍິ້ມຕະຫຼອດດຽວນີ້. ໂອ້ຍ ສະຫວັດດີອ້າຍ ສະບາຍດີ. ດຽວປີ້ງໄກ່ຊິນຸ ລືມແລ້ວ. ສະຫວັດດີ ສະບາຍດີອ້າຍ. ສະບາຍດີ ສະບາຍດີເດີ. ຊື່ແນວໃດເກາະ? ບ່າວຕູນ. ນີ້ເດ້ ທາງອ້າຍ ທາງອ້າຍເພິ່ນຜູ້ນີ້ເດ້. ບໍ່ເຄີຍເຫັນ. ເຈົ້າວ່າຄຸ້ນບໍ່? ຄ້າຍໆໃຜເອົາ? ເບິ່ງ ເບິ່ງ ໃຫ້ເບິ່ງກ່ອນ. ເຈົ້າວ່າຄ້າຍໃຜ? ເອົາ ໃຫ້ເບິ່ງກ່ອນ. ເດີ ເຮົາງົງ ເຮົາກຳລັງງົງຢູ່. ໜ້າຄ້າຍໃຜ? ອ້າຍ. ສະບາຍດີເດີ. ບໍ່ ບໍ່ ອ້າຍບໍ່ມີ ອ້າຍບໍ່ມີ. ອ້າຍມີ ໃຫ້ເບິ່ງຄັກໆ ບໍ່ຕ້ອງແນມຫາອ້າຍກໍໄດ້. ບໍ່ມີ ບໍ່ເຫັນ ບໍ່ຈື່ ບໍ່ຄຸ້ນ. ບໍ່ຄຸ້ນບໍ່? ເຮົາບໍ່ໄດ້ຕິດຕາມໃນຄລິບນີ້ກໍແມ່ນເນາະ. ເປັນຈັ່ງໃດຊະ? ດຽວໃຫ້ ດຽວໃຫ້ ໂດຍ ສະບາຍດີ. ເວລາກ່ອນຈັກໜ່ອຍ ຄິດກ່ອນ. ໃຫ້ຄິດກ່ອນເນາະ. ຄິດກ່ອນ. ເອົາງ່າຍໆຊະ ຄົນທີ່ໃນທີມງານອ້າຍນີ້ ທີ່ມາແຈ້ງຂ່າວດີເຈົ້າເລື່ອງທີ່ດິນນີ້ແຫຼະ. ເອົາ ເຂົາເປັນຍາດກັນຕິ? ເປັນຍາດກັນ. ເປັນຍາດກັນບໍ່? ແມ່ນ ເປັນພີ່ນ້ອງກັນເດ້ ອ້າຍກັບນ້ອງນີ້ແຫຼະ. ເອົາ ຕິກຕອກ ຕິກຕອກ. ບ່າວບຸນບ້ານປ່າບໍ່? ແລ້ວນ້ອງບໍ່ເຫັນຮອດ ບໍ່ເຫັນຮອດໜ້າບັດ. ເປີດແຟລຊມາເຫັນໜ້າເຮົາ ເຫັນເຂົາ ເປີດແຟລຊມາມືດໄປເລີຍບາດນີ້. ບໍ່ຮູ້ອີ່ຫຼີ. ບໍ່ເຄີຍເຫັນຄລິບອ້າຍເພິ່ນນຳ. ເຄີຍບໍ່? ຄັ້ງແລກເດ້ເພິ່ນມາຫາກັນ. ລາວຫາກໍມາມື້ນີ້ ແມ່ນ ເດີນທາງມາມື້ນີ້. ລຸງລາວມາຄ່ຳໆມືດນີ້. ແມ່ນບໍ່? ຕົກໜອງອີ່ຕົມຫັ້ນນີ້. ໂອ້ ໃຈເຮົານະ. ໂດຍ. ເຫັນໄດ້ຊະ ສະເຫຼີໂລດເນາະ ໃຫ້ນ້ອງເພິ່ນ ຫຼືວ່າໃຫ້ທາງອັນ ທາງເຈົ້າຕົວເພິ່ນກໍໄດ້ ເຈົ້າໂຕນີ້ເພິ່ນອັນນີ້ກໍໄດ້ຊະເນາະ. ໂດຍ. ອໍ ດຽວເຈົ້າໄປຖາມທາງອ້າຍເພິ່ນເອງກໍໄດ້ເດີຊະເດີ. ໂດຍ. ມີແຕ່ວ່າ ດຽວລາພີ່ລານ້ອງທາງປ້າລຸງກ່ອນເດີ. ໂດຍ ໂດຍ ໂດຍ. ສະບາຍດີ ຂໍໃຫ້ເດີນທາງປອດໄພເດີ. ຂໍໃຫ້ລ່ຳໆລວຍໆ ເຮັດຫຍັງ ຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນ. ຫັ້ນແຫຼະເນາະ ດຽວມື້ອື່ນມາຫາໃໝ່. ໂດຍ. ຢ້ຽມຢາມອັບເດດນຳກັນ ຕິດຕາມເລື່ອງທີ່ດິນຕອນນີ້ນະພີ່ນ້ອງ. ບໍ່ເວົ້າຫຍັງຫຼາຍຕອນນີ້ນະ ມີຂີ້ຕົມກໍເຕະໄປກ່ອນ. ນັ້ນແຫຼະ ເຮົາ ເພາະວ່າລຸ້ນໂຕນີ້ໄດ້ເນາະ ແມ່ນ ກໍງົບມີແລ້ວງົບ ແຕ່ວ່າຢາກລຸ້ນໝ່ອງຊື້ ບາດນີ້ວ່າຊິຊື້ໄດ້ໝ່ອງໃດ ມີສອງຈຸດບໍ່? ເພາະວ່າບາງຄົນບາງພີ່ນ້ອງວ່າ ຢາກໃຫ້ຊື້ໝ່ອງນີ້ ຕັ້ງເທື່ອມື້ໃດມື້ໜຶ່ງມາເອົາ ປ່ຽນໃຈມານີ້ ລາວບໍ່ຂາຍນີ້ ຫຍຸ້ງຢູ່ເດ້ນີ້. ໄປພຸ້ນກໍຢູ່ພຸ້ນກໍງົບບໍ່ພໍນີ້ ແຮ້ວ ບາດນີ້ບໍ່ໄດ້ຊ້ຳ. ໂດຍ ອ້າຍ ຈົບ ດຽວເບິ່ງນຳກັນ ເອົາເບິ່ງຕົວຈິງອີກທີໜຶ່ງເນາະ. ໂດຍ ມັນບໍ່ມີຫຍັງແນ່ນອນເນາະ ແຕ່ວ່າກໍຄືອ້າຍເວົ້າໄດ້ ຢາກໃຫ້ຜ່ານໄປດ້ວຍດີ. ເອົາ ອັນນີ້ເວົ້າຫຍອກຫົວມ່ວນຊື່ໆເດີ. ໂອເຄ ເອົາລະພີ່ນ້ອງເອີຍ ຄ່ຳມືດລະ ດຽວຈັ່ງວ່າກັນເນາະພີ່ນ້ອງເນາະ. ເຄສຂອງທາງນ້ອງປັອບເນາະ ມີແຕ່ວ່າຝາກທາງພີ່ນ້ອງ FC ເຮົາດຸ່ນຕິດຕາມເລື່ອງທີ່ດິນເນາະ ທາງນ້ອງເພິ່ນ ເພາະວ່າງົບນີ້ກໍໜ້າຈະພໍແລ້ວເນາະພີ່ນ້ອງເນາະ. ມີແຕ່ລຸ້ນຊົມວ່າຊິຊື້ໝ່ອງນີ້ບໍ່ ຫຼືວ່າໝ່ອງພຸ້ນນະພີ່ນ້ອງ. ໝ່ອງພຸ້ນນີ້ຍັງບໍ່ຮູ້ລາຄານີ້ວ່າເທົ່າໃດ ແຕ່ວ່າໝ່ອງທາງເຮືອນນ້ອງ ທາງແມ່ເພິ່ນນອນນີ້ຄືດິນນີ້ ຊົວ ຊົວເນາະ ເພາະວ່າທາງແມ່ຕູ້ກໍຊິຂາຍ 15 ລ້ານ ກໍ 20 ຄູນ 20 ນະພີ່ນ້ອງເນາະ. ກໍຊິເອົາຢູ່ໝ່ອງນີ້ແຫຼະພີ່ນ້ອງເນາະ ຕາມເບິ່ງແລ້ວເນາະ. ເອົາລະພີ່ນ້ອງເນາະ ຕິດຕາມຮັບຊົມເບິ່ງນຳກັນອີກຕໍ່ໄປ. ຄລິບນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.